າພີ່ນ້ອງ ປັ້ນນາບໍ່ແປງກໍໄດ້ ທາງອຸປະສັກດິນບວມພີ່ນ້ອງ. ໂອ້ ຍັງບົກນຳເຂົ້າຢູ່ນີ້. ມັນອ້ຽວແລ້ວນີ້ ມັນອ້ຽວແລ້ວມັນກໍຊິລົ້ມ. ຊິບໍ່ຫາແນວມາຍໍອັນຈິກຂຶ້ນອັນນັ້ນໃສ່ກ່ອນບໍ່ ໄມ້ໃຫຍ່ໆ ເຮົາຊິເອົາມາໃສ່. ແນ່ນອນແຫຼະ. ເອົາໃສ່ກ່ອນ ເພື່ອບໍ່ໃຫ້ມັນເບົາຕົວນັ້ນ. ບໍ່ລອງເບິ່ງກ່ອນບໍ່ຈັກບາດ ລະເທື່ອມັນໄປ. ອໍ ລອງມັນຊິຄວັດຫັ້ນ. ວ້າ ມັນມີແຕ່ແຮງນະ. ເອີ ໄດ້ ຄັນວ່າມີຄົນແຮງ. ເອີ ຜູ້ຍິງຜູ້ຊາຍມັນບໍ່ຫຼາຍນີ້ແຫຼະ ມັນກໍບໍ່ປານໃດແຫຼະ. ດຽວຈູລົດຮຸນໄດກໍຍັງໄປໄດ້ແຕ່ກີ້ນະ. ເອີ ເຂົາເຂົ້າມື້ເຊົ້ານີ້. ໂອ້ຍ ພໍ ພໍແລ້ວ ພໍ. ໄດ້ບໍ່? ເອົາເລີຍກ່ອນນະ. ເອີ ເອີ ຫຼັງ. ປັ້ນເຂົ້າພີ່ນ້ອງ ປັ້ນເຂົ້ານາບໍ່ແປງ ມື້ນີ້ມື້ສຸດທ້າຍແລ້ວ. ໂອ້ຍ ມື້ນີ້ອຸປະສັກຫຼາຍ ລົດກໍຄາ ກໍຫາຂຶ້ນໄດ້ນີ້. ມີຫຍັງກໍເບິ່ງນຳກັນວ່າຊິໄດ້ຈັກສອບເນາະ ເພາະວ່າກ່ຽວມານີ້ກໍຫຼາຍມື້ແລ້ວ. ມື້ນີ້ກໍຢາກໃຫ້ມັນແລ້ວສຳເລັດຊະພີ່ນ້ອງ. ປະມານ 200 ນັ້ນລະ. ມີແຕ່ຕິດຕາມເບິ່ງນຳກັນ. ພໍ່ບ້ານພໍ່ເລາະກໍມີມາໄດ້ ນັ່ງຢູ່ແຈ. ສະບາຍດີພໍ່ບ້ານ. ຄືວ່າເຫງົາແທ້? ເປັນຈັ່ງໃດຄືວ່າໄປຖ່າຍທຳວານນີ້ຄືບໍ່ມີສຽງ ເປັນຈັ່ງໃດ? ລົດທີ່ມາປັ້ນເຂົ້າກັບພັດຄາມາເດີ ເຈົ້າຂອງເພິ່ນກໍໂກກໆຢູ່ເດີ. ເຈົ້າຂອງບໍ່? ຢ້ານບໍ່ໄດ້ປັ້ນເຂົ້າ ມັນມືດຝົນກໍຊິມາບາດນະ. ເອີ ເພິ່ນຢ້ານລົດອອກບໍ່ໄດ້. ເອີ ມີຫຍັງເບິ່ງນຳກັນພີ່ນ້ອງ ປັ້ນເຂົ້ານາບ້ານເຮົາ ຫອມປາກຫອມຄໍ. ເຄື່ອງປັ້ນກໍຢາກໜັກແດ່ເນາະ ລົດນີ້ກໍຢາກຈົມໄວພີ່ນ້ອງ. ເຄື່ອງປັ້ນນະລຸ້ນອັນນີ້ມັນຢາກໜັກ ໂຕນປາຍລະ. ສະຕັດໂຊເຟີເຮົາ ໄປສ້ອມຈັກ 200. ເວລາ ເອີ ເອົາມັນດອກ. ຫຼຸດ 74 ສອບພີ່ນ້ອງ 74 ເປົາ ຫຼຸດປີນີ້ ສຳເລັດພີ່ນ້ອງເອີຍ ສຳເລັດ ສຳເລັດ ສຳເລັດ. ເມື່ອຍເດ້ ນັ່ງ ອາກາດເຢັນສະບາຍ ເຢັນສະບາຍຊາວນາ. ມື້ອື່ນຈະເອົາເມືອ ໝາກກະບົກນະ ໃສ່ລົດ. ກິນດຸແທ້ ພວກນີ້ກິນສົ້ມ. ຕົ້ນຍາງຕົ້ນນີ້ກໍຄັກ. ງານກ່ຽວເຂົ້າ ງານປັ້ນເຂົ້າກໍຖືວ່າສຳເລັດພີ່ນ້ອງ. ປີໜ້າປີໃນພົບພໍ້ກັນໃໝ່ບາດນີ້ ໄດ້ເຂົ້າ 14 ສອບພີ່ນ້ອງ ລົບປີນີ້. ໄດ້ຖ່າຍອັບເດດລົງໃຫ້ພີ່ໃຫ້ນ້ອງເຫັນ. ຄລິບນີ້ກະໄປກ່ອນພີ່ນ້ອງ ສະເພາະເບື່ອເຜົາໜ່າຍກັນເນາະ ຖ່າຍອັນເກົ່າກໍໄດ້ ແຕ່ວ່າບໍ່ມີແນວໃຫ້ພີ່ໃຫ້ນ້ອງເຫັນ ກໍອັບເດດລົງທຸກວັນ ທຸກວັນບ່ອນເກົ່ານີ້ແຫຼະເນາະພີ່ນ້ອງ. ໄປ. ໄປກ່ອນເດີພີ່ນ້ອງ ໝົດສູ່ຄູ່ສູ່ຄົນ.